ເອົາ ພີ່ນ້ອງເນາະ ຕອນນີ້ກໍກຳລັງກະກຽມເນາະ ກະກຽມ ກຽມເຄື່ອນສົບຂອງແມ່ຂາວເນາະ. ເວລາປະມານ 2 ໂມງແລງຕອນນີ້ເນາະ ກໍກຳລັງເຄື່ອນຍ້າຍເນາະ ກຳລັງກຽມ ບັນດາຄອບຄົວຍາດໂຍມ ພໍ່ແມ່ຄູບາອາຈານ ແມ່ຂາວແມ່ຊີເນາະ. ແຕ່ວ່າເພິ່ນຈະທຳການວາງເພີງເຢັນລະແມ່ນຕອນແລງເນາະ 6 7 ໂມງແລງ. ຕອນນີ້ກໍກຳລັງຈະເຄື່ອນເນາະ ກຳລັງຈະເຄື່ອນພີ່ນ້ອງ. ນີ້ກໍຂໍອະນຸໂມທະນາສາທຸສຳລັບທຸກໆທ່ານເນາະ ທີ່ຮັບຊົມຢູ່ໃນຕອນນີ້ເນາະ. ອັນນີ້ຈະເປັນພິທີຂອງຄົນລາວຊາວພຸດເນາະ ຢູ່ປະເທດລາວ ເປັນສົບຂອງແມ່ຂາວ. ເອົາໄດ້ໄປຂຶ້ນລົດ. ສ່ວນພໍ່ແມ່ຄູບາອາຈານກໍນິມົນເດີ ຂ້ານ້ອຍໄດ້ມາປະຈຳຢູ່ທາງດ້ານທາງຄອນກຣີດ ທີ່ຄະນະຮັບຜິດຊອບ ໂດຍສະເພາະກໍແມ່ນນັກວິຊາການໄດ້ຈັດແຈງ ໂດຍການທີ່ຍ່າງຈູງ ໂດຍສະເພາະກໍແມ່ນຈູງແມ່ຂາວເນາະ ໄປສູ່ທາງດ້ານຂອງພະເມນຕອນນີ້. ທາງຄະນະສົງ ໂດຍສະເພາະກໍແມ່ນໄດ້ຮັບຄວາມເມດຕາຈາກພະອາຈານໃຫຍ່ ທີ່ຮ່ວມສະແດງອົງສອນ ສາທິການວັດປ່ານາຕຸ ໄດ້ເມດຕາ ຕະຫຼອດເຖິງພໍ່ແມ່ຄູບາອາຈານ ພະເຖລະນຸເຖລະ ທີ່ໄດ້ເມດຕາເດີນທາງເຂົ້າມາຮ່ວມໃນການສົ່ງເສີມຈິດວິນຍານອັນບໍລິສຸດຂອງແມ່ຂາວລານແກ້ວ ເມືອງແສນເນາະ. ໃນຂະນະຕອນນີ້ກໍມີທັງທາງພາຍນອກ ກໍມີທັງເຖົ້າແກ່ແນວໂຮມ ໂດຍສະເພາະກໍແມ່ນທ່ານ ສາຄອນເນາະ ໄຊສະອາດ ສະພານແນວລາວສ້າງຊາດ ເມືອງນາຊາຍທອງ ກໍໄດ້ມາຮ່ວມ ຕະຫຼອດເຖິງເລຂາພັກບ້ານ ນາຍບ້ານ ເຖົ້າແກ່ແນວໂຮມ ທຸກພາກສ່ວນ ອົງການຈັດຕັ້ງບ້ານນາຄູນນ້ອຍເນາະ ກໍໄດ້ມາຮ່ວມໃນການ. ຕອນນີ້ກໍກຳລັງກຽມຂະບວນເນາະ ພີ່ນ້ອງເນາະ ຂະບວນແຫ່ຈາກຫໍ ຫຼືວ່າຫໍແຈກເນາະ ຫໍແຈກໃຫຍ່ຂອງວັດປ່ານາຄູນນ້ອຍ ໄປຍັງບ່ອນບັນຈຸເມມເນາະ ກໍຄືທາງພຸ້ນ. ທາງດ້ານຂອງພະເມມ ກໍຈະເປັນຄະນະສົງ ແລະ ຕໍ່ຈາກຄະນະສົງກໍສາມະເນນ ຈາກສາມະເນນກໍຈະເປັນແມ່ຂາວ ຈາກແມ່ຂາວກໍຈະເປັນອອກຕົນຍາດໂຍມເນາະ ໄດ້ມາ ທາງແມ່ຂາວແກ້ວເນາະ ໄດ້ມາຢູ່ທາງດ້ານໜ້າ. ຂະບວນກໍມີທາງດ້ານໜ້າກໍຈະເປັນພະສົງເນາະ ສາມະເນນ ຕໍ່ມາກໍຈະເປັນແມ່ຂາວ ແລ້ວກໍຈະຕໍ່ມາກໍຈະເປັນລົດຖີບເມມ ຈາກລົດຖີບເມມກໍຈະເປັນມວນຊົນເນາະ ຍາດໂຍມເຂົ້າປະຈຳທີ່ປະຈຳບ່ອນ ຫຼັງຈາກໄດ້ແລ້ວກໍກຽມເນາະ ຈະໄດ້ກຽມເຄື່ອນຍ້າຍ. ສ່ວນຍາດໂຍມຕະຫຼອດແມ່ຂາວ ກໍໃຫ້ພາກັນຕັ້ງໃຈເນາະ ອະທິຖານສົ່ງດວງຈິດວິນຍານອັນບໍລິສຸດຂອງແມ່ຂາວລານແກ້ວເມືອງແສນ ໄປສູ່ສຸຄະຕິ. ໃຫ້ພາກັນຢູ່ໃນທ່າກາງທີ່ສະຫງົບ. ຢຸດກ່ອນ ຖາວອນ ຢຸດກ່ອນ ຢຸດກ່ອນ ຖ່າຍຈະນານຄັບ. ຈະເລີນພອນມວນຊົນເດີ ຍາດໂຍມໄດ້ໄປທາງດ້ານຫຼັງລົດຖີບເມມເນາະ ທາງມວນຊົນ ທາງຍາດໂຍມ. ຫຼັງຈາກທີ່ຄະນະສົງໄດ້ກຽມພ້ອມແລ້ວເນາະ ກໍຈະໄດ້ກຽມເຄື່ອນຍ້າຍຈາກສາລາໜຶ່ງໄປສູ່ທາງດ້ານຫໍພະເມມ ທາງດ້ານໜ້າກົມມະລຽນຫໍອະນຸສອນ ປະທານໃຫຍ່ ສາລີ ກັດຕະສີໂລ. ໃນຕອນນີ້ກໍໄດ້ຮັບຄວາມເມດຕາຈາກ ພໍ່ແມ່ຄູບາອາຈານຫຼາຍອາດຫຼາຍອົງທີ່ໄດ້ເມດຕາ ໄດ້ມາສົ່ງດວງຈິດວິນຍານຂອງແມ່ຂາວ ລານແກ້ວ ເມືອງແສນເນາະ ແລ້ວກໍຈະເປັນພໍ່ແມ່ຄູບາອາຈານ ຕະຫຼອດເຖິງສາມະເນນ ຕະຫຼອດເຖິງແມ່ຂາວ ຕະຫຼອດເຖິງຍາດໂຍມທີ່ໄດ້ບຸນໄດ້ກຸສົນທັງຫຼາຍ ໄດ້ມາຮ່ວມສົ່ງດວງຈິດວິນຍານເນາະ ທີ່ບໍລິສຸດ ນີ້ແຫຼະ ເພິ່ນວ່າ ພົບເພື່ອລາ ມາເພື່ອຈາກ ຢູ່ເພື່ອພາກ ແລ້ວກໍຈາກກັນໄປເນາະ. ຊີວິດຂອງຄົນເຮົາ ນັບມື້ນັບສັ້ນ ເປັນວັດນັບມື້ຜ່ານ ເຈົ້າເພິ່ນວ່າເດີ ອອກຕົນຍາດໂຍມ. ເອົາ ຫຼັງຈາກທີ່ນິມົນຄະນະສົງໄດ້ເຄື່ອນຍ້າຍ ຕອນນີ້ກໍແຕ່ວ່າກຳລັງເຄື່ອນຍ້າຍເນາະ ໄປຫາຫໍພະເມມດ້ານນັ້ນ. ຂໍອະນຸໂມທະນາສາທຸນຳເດີ ທຸກທ່ານທີ່ຮັບຊົມຕັ້ງແຕ່ຕົ້ນຈົນມາຮອດຕອນນີ້ເນາະ. ຂອບໃຈ ຢ່າລືມກົດໄລກົດແຊ ແລະ ກົດຕິດຕາມເນາະ. ຂ້າພະເຈົ້າກໍໄດ້ ຖືວ່າໄດ້ມີໂອກາດຄັ້ງໜຶ່ງ ໄດ້ຮ່ວມ ແຕ່ວ່າແມ່ນເນາະ ຫຼັງຈາກທີ່ຕັ້ງແຕ່ສະໄໝແຕ່ກີ້ ຕັ້ງແຕ່ອາຈານມະຫາສາລີ ກັດຕະສິໂລເນາະ ໃນເກືອບ 10 ປີກ່ອນ ທີ່ວ່າເພິ່ນໄດ້ມໍລະນະພາບ ແລະກະໄດ້ມາວັດແຫ່ງນີ້. ໄດ້ສະສົມບຸນ ໄດ້ສະສົມບາລະມີ ກໍຂໍບຸນກຸສົນເຫຼົ່ານັ້ນ ຈົ່ງສະທ້ອນຍ້ອນກັບໃຫ້ອອກຕົນຍາດໂຍມທຸກຄົນທຸກທ່ານ ທີ່ໄດ້ເດີນທາງເຂົ້າມາຮ່ວມໃນການສົ່ງດວງຈິດວິນຍານໃນມື້ນີ້ວັນນີ້ ກໍຂໍໃຫ້ມີແຕ່ຄວາມຜາສຸກງອກງາມໄພບູນ. ຈະເລີນພອນຍາດໂຍມເດີ ຍາດໂຍມເນາະ ຕໍ່ທາງດ້ານຫຼັງລົດເນາະ ທາງດ້ານຫຼັງລົດຕົກ ຮຽບຮ້ອຍ. ຍາດໂຍມເຮົາຢູ່ທາງດ້ານຫຼັງເດີ ຍາດໂຍມ. ນີ້ຄືພິທີວາງເພີງສະຣີລະສັງຂານຂອງແມ່ຂາວລັງ ແກ້ວເມືອງແສນ ຫຼື ພິທີສົ່ງສະການແມ່ຂາວລັງ ແກ້ວເມືອງແສນ ນະທີ່ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃນຄັ້ງວັນທີ 9 ເດືອນ 1 2025 ລວມອາຍຸໄດ້ 73 ປີ 49 ພັນສາ. ສະນັ້ນ ຂໍອະນຸໂມທະນາສາທຸສຳລັບທຸກໆທ່ານທີ່ມາໃນງານວາງເພີງສະຣີລະສັງຂານຂອງແມ່ຂາວໃນມື້ນີ້ ແລະກະທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມສຳລັບຄລິບນີ້ ກໍຂໍໃຫ້ດວງວິນຍານຂອງແມ່ຂາວຈົ່ງສູ່ສຸຄະຕິດ້ວຍເທີ້ນ. ນ້ອຍເອົານະ ເອົາເພິ່ນເວລານີ້. ຽວ ອາຈານ ທາງຄະນະກຳມະການໄດ້ຈັດສັນ ສ່ວນຄະນະສົງກໍຈະຢູ່ທາງດ້ານສາລາ 4 ເນາະ ກໍຈະເປັນອາຣຳພິທີ ໂດຍສະເພາະຫຼັງຈາກທີ່ພັນສາ ອາຍຸເນາະ ກໍຈະໄດ້ຟັງວັນເດືອນປີເກີດກໍດີ ໃນມື້ທີ່ເພິ່ນປົງສັງຂານປົງຊີວິດກໍດີ ເຮົາກໍຈະໄດ້ຍິນໄດ້ຟັງຈາກພໍ່ແມ່ຄູບາອາຈານກໍດີເນາະ ຍາດໂຍມເຮົາກໍພາກັນຕັ້ງຈິດຕັ້ງໃຈຮັບຟັງ ໂດຍສະເພາະການແມ່ນມາສົ່ງແລ້ວ ກໍໃຫ້ສົ່ງຮອດຈອດເຖິງ ຈອດບ່ອນຮອດທີ່ເນາະ ຜູ້ເປັນສາມະເນນກໍດີເນາະ ກໍໄດ້ເບິ່ງທີມງານທາງຄະນະຮັບຜິດຊອບທີມງານກໍດີ ເພື່ອຈະໄດ້ປະກອບ ຫຼັງຈາກທີ່ປະກອບແລ້ວເນາະ ກໍຈະມີພິທີໃນການວາງຜ້າ ໃນການວາງດອກ ໃຫ້ເວລາແກ່ສາມີພັນລະຍາ ໃຫ້ເວລາແກ່ລູກແກ່ຫຼານ ໃຫ້ເວລາແກ່ບຸກຄົນຮອບຂ້າງ ເຮົາເຮັດໄດ້ທຸກຢ່າງ ແຕ່ໜ້ອຍບຸກຄົນທີ່ຈະຫັນມາເບິ່ງຕົນເອງ ມາຝຶກຫັດດັດກາຍວາຈາໃຈຕົນເອງ ໃຫ້ເຫັນເທົ່າທັນການປ່ຽນແປງຂອງສັງຂານ. ແຕ່ວ່າແມ່ຂາວນັ້ນຂອງເຮົານີ້ ເພິ່ນຮູ້ສະເໝີ ເພາະວ່າເພິ່ນປະຕິບັດວິປັດສະນາກຳມະຖານຕະຫຼອດ ເພິ່ນພິຈາລະນາເຖິງອະນິດຈັງ ທຸກຂັງ ອະນັດຕາ ຄວາມບໍ່ທ່ຽງຂອງສັງຂານ ການເກີດແກ່ເຈັບຕາຍນີ້ເປັນທຳມະດາ ເປັນອາລົມຢູ່ແລ້ວ. ດ້ວຍເຫດນັ້ນ ເຮົາທ່ານທັງຫຼາຍຄວນເອົາແບບຢ່າງວ່າ ເພິ່ນນີ້ເປັນຜູ້ຍິງໃຈເພັດ ເປັນຄົນທີ່ເຂັ້ມແຂງ ເປັນຄົນບໍ່ປະໝາດ ເປັນຄົນມຸ່ງໝັ້ນຕໍ່ບຸນກຸສົນໂດຍແທ້. ດ້ວຍບຸນຂອງເພິ່ນນັ້ນ ເມື່ອເພິ່ນປະຕິບັດທຳນັ້ນ ເພິ່ນໄດ້ປະຕິບັດທຳນຳພະເຖລະທີ່ມີຄວາມຮູ້ ເປັນຮົ່ມໂພໄຊອັນໃຫຍ່ໃນພຸດທະສາສະໜາ ຂາຢູ່ວັດປ່າມະຫາພຸດທະວົງສາປ່າຫຼວງກໍດີ ແລະ ບັ້ນປາຍຂອງຊີວິດ ໃຫ້ວາງເປັນທີ່ຮຽບຮ້ອຍກ່ອນເດີ້ ແລ້ວອອກຕົນຍາດໂຍມຄ່ອຍຕາມຫຼັງມາເນາະ. ຍາດໂຍມໄດ້ອອກໄປທາງໜຶ່ງເລີຍເດີ້ ບໍ່ຕ້ອງອອກມາທາງໜ້າເດີ້. ດຽວຈັດຄະນະກຳມະການຈັດໃຫ້ເພິ່ນອອກເດີ້ ເພາະມັນກໍບໍ່ຕາມກັນ. ໃຫ້ເພິ່ນເຂົ້າມາທາງໜ້າ ມັນຄ່ອຍບໍ່ສົນກັນເນາະ. ໃຫ້ເພິ່ນເຂົ້າມາທາງໜ້າ. ສາມະເນນທາງ ຍ່າງອອກມາທາງເບື້ອງທິດພໍ່ແມ່ຄູບາອາຈານເລີຍເດີ້ ອອກມາທາງພີ້ເລີຍ. ສ່ວນອອກຕົນຍາດໂຍມ ແມ່ຂາວ ແມ່ຊີ ແມ່ນອອກໄປທາງເບື້ອງທິດຕາເວັນອອກ ປະຕູດ້ານທິດຕາເວັນອອກ. ທາງຄະນະກຳມະການ ຄະນະຮັບຜິດຊອບ ກໍໄດ້ ອັນໃດທີ່ເປັນຕາມ້ຽນກໍໄດ້ຕຽມລົງມືໄວ້ເລີຍເນາະ ເພື່ອບໍ່ໃຫ້ຊັກຊ້າເສຍເວລາ ເພາະວ່າທາງພໍ່ແມ່ຄູບາອາຈານກໍຈະໄດ້ໄປປະຕິບັດສາສະນະກິດຕໍ່. ຕຽມແລ້ວຫວາ? ຕຽມແລ້ວຫວາ ພະອາຈານ? ຕຽມແລ້ວຫວາ? ມາແລ້ວຫວາ? ເອົາມ້ຽນຫຍັງແດ່ນີ້? ມ້ຽນກ່ອນເດີ ເພິ່ນໃຫ້ມ້ຽນ. ຮະ? ມ້ຽນ ປະກາດວ່າມ້ຽນໃດ ມ້ຽນໄດ້ມ້ຽນ ມ້ຽນ. ຍາດໂຍມທ່ານໃດສະດວກອອກທາງເບື້ອງໃດກໍຈະເລີນພອນອອກໄດ້ເດີ ອອກທາງເບື້ອງຂ້າງ ເບື້ອງຂ້າງ ເບື້ອງທາງພໍ່ແມ່ຄູບາອາຈານນັ່ງກໍໄດ້. ທາງຄະນະກຳມະການໄດ້ໄປມ້ຽນຂໍທຳມາດກັບເຕັນທຳມາດເລີຍເດີ ເລີຍ ເພື່ອໃຫ້ແລ້ວໄປພ້ອມໆກັນເລີຍເນາະ. ໃຫ້ພະອາຈານສຸກາ ພິນພາ ໄດ້ຮັບຜິດຊອບ. ນິມົນ ນິມົນ ໄປຊ່ອຍກັນ ໄປ. ນິມົນແລ້ວ ເອົາອອກໄປໄກໆເດີ ເພາະວ່າງານຊຸມແລ້ວນີ້ ງານແມ່ຂາວປ່ຽນ ເຮົາໄດ້ເອົາໄວ້ໃກ້ໂພດ ດຽວເຮົາວາງກ່ອນ ຄວາມຮ້ອນຂອງໄຟມັນຊິທຳລາຍວັດຖຸຂອງ ເທິງສະຫວັນຊັ້ນຟ້າເດີ. ໃນຂະນະທີ່ທາງອອກຕົນຍາດໂຍມມວນຊົນທົ່ວໄປໄດ້ກຳລັງວາງດອກໄມ້ທູບທຽນ, ອາດຕະມາພາບໄດ້ຕາງໜ້າເຈົ້າພາບເຈົ້າສັດທາ ຕາງໜ້າພໍ່ແມ່ຄູບາອາຈານໄດ້ປະກາດລາຍລະອຽດໃນລຳດັບພິທີຕໍ່ໄປໃນຊ່ວງແລງ ແລະ ມື້ອື່ນເຊົ້າ. ເວລາ 15 ໂມງ 30 ນາທີ ຂໍຈະເລີນພອນເຊີນເດີ ຈະໄດ້ມີພິທີສູດມົນຕັ້ງກອງບຸນ. ນີ້ກໍຖືວ່າຫຼັງຈາກທີ່ໄປວາງເພິງຮ້ອນເນາະ ກໍຈະມີການລ້າງມືດ້ວຍນ້ຳມະພ້າວ ແລ້ວກໍນ້ຳອົບນ້ຳຫອມເນາະ ຕາມຮີດຕາມຄອງ ຕາມປະເພນີ ແບບລາວໆເຮົາກໍຈະເປັນແບບນີ້ ແລ້ວກໍມີທາງເຈົ້າພາບ ເພິ່ນກໍນັ່ງຢືນລຽນກັນນະ ລຽນກັນ ຂອບອົກຂອບໃຈທ່ານທີ່ມາຮ່ວມເນາະ. ອັນນີ້ຄືຈະເປັນວິທີແບບລາວໆເນາະ ຖ້າເປັນພໍ່ແມ່ຄູບາອາຈານ ຫຼືວ່າແມ່ຂາວແມ່ຊີເນາະ ກໍຄືຫຼັງຈາກທີ່ວາງເພິງຮ້ອນ ແລ້ວກໍປະມານຕອນແລງອີກເນາະ ເພິ່ນກໍຈະມີການວາງເພິງເຢັນ ເພິງເຢັນກໍຄືກາງຄືນ ໝາຍຄວາມວ່າເພິ່ນຈະຈູດກາງຄືນນັ້ນເອງເນາະ. ກາງຄືນກໍຈະມີພິທີອີກຄັ້ງໜຶ່ງນະ ເປັນແບບນີ້. ຕາມປະເພນີຄົນລາວຊາວພຸດເນາະ ຫຼັງຈາກທີ່ວາງເພິງຮ້ອນເນາະ ເປັນທີ່ຮຽບຮ້ອຍແລ້ວ ກໍຄືຈະມີການຖ່າຍຮູບຮ່ວມເນາະ ບັນດາຍາດພີ່ນ້ອງ ແລະກະຫຼັງຈາກນັ້ນກໍຈະໄປອົບອຸ່ນອີກເທື່ອໜຶ່ງເນາະ. ຖ້າເປັນພໍ່ແມ່ຄູບາອາຈານນີ້ກໍຄືຕອນແລງກໍຈະມີພິທີເນາະ ຫຼືເອີ້ນວ່າເປັນພິທີຈູດເນາະ ຕອນແລງເຂົາເຈົ້າຈະຈູດກາງຄືນ ສຳລັບພໍ່ແມ່ຄູບາອາຈານ ແມ່ຂາວແມ່ຊີເນາະ. ແຕ່ຖ້າເປັນແບບຄົນທົ່ວໄປ ອອກໄມ່ອອກ ຫຼືຄະລະຫາດນີ້ ກໍຖືວ່າສຳເລັດສົມບູນ ເສັດສິ້ນບາດດຽວເລີຍເນາະ ກໍຄືຫຼັງຈາກທີ່ວາງເພິງຮ້ອນເນາະ ກໍຖືວ່າຖ່າຍຮູບເປັນທີ່ຮຽບຮ້ອຍແລ້ວ ກໍຄືຈະມີການຈູດທັນທີເລີຍເນາະ. ເຈົ້າເນາະພີ່ນ້ອງ ຕອນນີ້ເພິ່ນກໍທຳການຈູດເລີຍເນາະ. ເມື່ອກີ້ນີ້ຂ້າພະເຈົ້າເວົ້າໄປວ່າເພິ່ນຈະຈູດຕອນແລງນະ ໂດຍທົ່ວໄປນະ ແຕ່ວ່າອັນນີ້ຖືວ່າເບັດເສັດເລີຍເນາະ ເບັດເສັດ ຖືວ່າຈົບ ຈົບຂ່າວເລີຍເນາະ. ໝົດແລ້ວບໍ່? ກໍຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍ. ກໍຂໍໃຫ້ບຸນກັບວິນຍານຂອງແມ່ຂາວໄປສູ່ສະຫວັນ ແລະ ພະນິບພານ. ເພິງເຢັນເລີຍເນາະ. ບຸນໃດທີ່ແມ່ຂາວໄດ້ເຮັດ ບຸນໃດທີ່ອອກຕົນຍາດໂຍມໄດ້ກະທຳ ຫຼືວ່າຜູ້ເປັນລູກເປັນຫຼານກໍດີ ຂໍໃຫ້ບຸນກຸສົນທັງຫຼາຍຈົ່ງຄ້ຳຊູດວງຈິດວິນຍານຂອງແມ່ຂາວ ຈົ່ງໄປສູ່ສຸຄະຕິ. ອີກເທື່ອໜຶ່ງ ຂໍຈະເລີນພອນເດີ ມື້ອື່ນເຊົ້າ ແລະ ມື້ແລງນີ້ມີພິທີບຳເພັນກຸສົນ ຟັງສູດປະລິດຕະມົງຄຸນ ເວລາ 16 ໂມງເປັນຕົ້ນໄປ. ມື້ອື່ນເຊົ້າເວລາ 7 ໂມງ 30 ນາທີ ເປັນພິທີເກັບອັດຖິທາດ ເວລາ 8 ໂມງ 30 ນາທີ ຕັກບາດຖວາຍສັງຄະທານພະສົງ 59 ອົງ. ຂໍຈະເລີນພອນເຊີນເດີ. ທ້າຍນີ້ ຂ້າພະເຈົ້າຂໍດວງວິນຍານຂອງແມ່ຂາວ ຈົ່ງສູ່ສຸຄະຕິໂດຍເທີ້ນເນາະ. ພວກເຮົາທັງຫຼາຍ ລູກຫຼານ ຍາດພີ່ນ້ອງທີ່ຍັງເຫຼືອຢູ່ ຈະຂໍຈາລຶກຄຸນງາມຄວາມດີຂອງແມ່ຂາວໄວ້ ເພື່ອເປັນແບບຢ່າງທີ່ດີໃຫ້ລູກໃຫ້ຫຼານ. ຄົນເຮົາເກີດແກ່ເຈັບຕາຍ ອະນິດຈັງ ທຸກຂັງ ອະນັດຕາ. ເກີດແກ່ເຈັບຕາຍເປັນເລື່ອງທຳມະດາຂອງມະນຸດ. ຕາຍໄປແລ້ວບໍ່ສາມາດທີ່ຈະເອົາສິ່ງຂອງນອກກາຍເອົາໄປໄດ້ ນອກຈາກຄຸນງາມຄວາມດີເທົ່ານັ້ນທີ່ປະໄວ້ໃຫ້ລູກໃຫ້ຫຼານ ໃຫ້ຄົນລຸ້ນຫຼັງສືບທອດ ແລະ ເປັນແບບຢ່າງ. ສະນັ້ນແລ້ວ ມະນຸດເຮົາຕອນທີ່ຍັງມີຊີວິດຢູ່ ຈົ່ງຢ່າບັງບຽດຕໍ່ຜູ້ອື່ນ, ເຮັດດີທຳດີ. ຈະທຸກຈະຈົນ ຈະຮັ່ງຈະມີ ກໍຕາຍເຊັ່ນກັນພີ່ນ້ອງ. ຮັກແພງກັນໄວ້ ທຳດີໄວ້ ຕອນທີ່ເຮົາຍັງຢູ່. ເອົາຂຶ້ນສາລາສີ່ກ່ອນກໍໄດ້. Pāṇātipāto kovacha. ເຫັນບໍ່?